ສະບາຍດີພີ່ນ້ອງລາວເຮົາໝົດທຸກຄົນ ທັງລາວໃນລາວນອກເດີພີ່ນ້ອງເດີ ຂໍຖາມສະບາຍດີ. ມື້ນີ້ຢາກເວົ້າເລື່ອງຜູ້ນຳລາວ ອ້ອນວອນຮ້ອງຂໍທັກທາຍສະບາຍດີຕໍ່ຄົນລາວນອກ ໝາຍເຖິງວ່າຄົນລາວທີ່ເຄີຍອອກຈາກປະເທດລາວມາອາໄສຢູ່ປະເທດອາເມລິການີ້. ສະໄໝນັ້ນເພິ່ນປ່ຽນແປງລະບອບ ພັກປະຊາຊົນປະຕິວັດລາວ ນຳໂດຍສຸພານຸວົງ ແລະ ໄກສອນ ພົມວິຫານ ເພິ່ນວ່າເພິ່ນປົດປ່ອຍຊາດ ວ່າຊາດລາວແຕ່ເກົ່າຫັ້ນແມ່ນຂີ້ຂ້າມ້າໃຊ້ຂອງປະເທດນັ້ນປະເທດນີ້ ຜູ້ນັ້ນກໍຜະເດັດການ ຜູ້ນີ້ກໍເປັນຈັກກະພັດ ເພິ່ນເວົ້າ ແລ້ວເພິ່ນມາບອກປະຊາຊົນລາວວ່າ ເຮົາມາປົດປ່ອຍ ປົດປ່ອຍພວກເຈົ້າ ໝາຍເຖິງຄົນລາວທົ່ວປະເທດນະ ບໍ່ໃຫ້ເປັນຂີ້ຂ້າມ້າໃຊ້ຜູ້ໃດ ລາວມີເອກະລາດ ລາວເປັນປະຊາທິປະໄຕ. ທີ່ແທ້ເຂົາມາແບ່ງພັກແບ່ງພວກ ກົດດັນ ຫຼືວ່າໄລ່ຈັບ ໄລ່ຂ້າ ຈຳພວກລາວນອກທີ່ໂຕນອອກຈາກປະເທດລາວນີ້ ເພາະຢູ່ບໍ່ໄດ້. ຄັນຢູ່ໄປ ພັກປະຊາຊົນປະຕິວັດລາວນີ້ ພັກລັດປັດຈຸບັນນີ້ຫັ້ນນະ ເພິ່ນຊິຈັບ ເພິ່ນຊິຂ້າ. ປະເທດລາວກໍເລີຍມີຄົນໂຕນໜີອອກຈາກປະເທດ ອອກຈາກປະເທດລາວມາປະເທດໄທ ເອີ້ນວ່າອົບພະຍົບ. ຈົນມາເຖິງ 40 50 ປີລະ ນັບຕັ້ງແຕ່ຈູມມາລີ ໄຊຍະສອນ ຜູ້ນຳປະເທດແຕ່ລະຄົນ ນາຍົກແຕ່ລະຄົນ ຈົນມາເຖິງສອນໄຊ ສີພັນດອນ ແລະ ທອງລຸນ ສີສຸລິດ ອອກມາປາກມາເວົ້ານຳປະຊາຊົນລາວ ຜູ້ເຄີຍເຂົາໄລ່ຂ້າໄລ່ຟັນມາ. ເພິ່ນວ່າ ດຽວນີ້ຫັ້ນ ພວກເຈົ້າກໍແມ່ນຄົນລາວ ພວກຂ້ອຍກໍແມ່ນຄົນລາວ ແລະ ຢາກຊັກຊວນອວນຕ້ານຄົນລາວນອກນີ້ ໃຫ້ເຂົ້າໄປປະເທດລາວ ໄປສ້າງສາພັດທະນາປະເທດຊາດນຳກັນ. ດັ່ງນັ້ນ ຄັນຜູ້ໃດມີເງິນມີຄຳ ຟັງເດ້ ຜູ້ໃດມີເງິນມີຄຳ ລະເຂົ້າໄປເດີ ລັດຖະບານເຮົາອ້າແຂນຕ້ອນຮັບ. ເພິ່ນມີນະໂຍບາຍກວ້າງ ເພິ່ນເປີດນະໂຍບາຍ. ອັນນີ້ແມ່ນລາວ ເພິ່ນມາເວົ້າ ໃຫ້ຄົນລາວນີ້ກັບໄປປະເທດລາວ. ຄັນຊິເວົ້າລະແປວ່າ ມາຕົວະມາຍົວະ ເອົາຄົນລາວຜູ້ປັນຍາອ່ອນ ລືມເປັນຫຍັງເຈົ້າຈຶ່ງມາອາເມລິກາ, ຝຣັ່ງ, ການາດາ, ອົດສະຕາລີ, ເຢຍລະມັນ ຫຼືວ່າປະເທດຕ່າງໆ ລືມ. ກໍເລີຍມີບາງຈຳພວກ ກໍບໍ່ຫຼາຍດອກ ເຂົ້າໄປປະເທດລາວ ເຂົ້າໄປ ຂ້າພະເຈົ້າບໍ່ໄດ້ມາໂຈມຕີ ສິດທິຂອງພວກເຈົ້າ ຢາກເຮັດຫຍັງກະເຮັດໄດ້ ບໍ່ເປັນຫຍັງ. ແຕ່ຢາກໃຫ້ຄົນລາວເຮົາ ໃຫ້ຮູ້ຈັກທີ່ໄປທີ່ມາຂອງຕົນເອງ. ໃຫ້ພວກເຮົາຄິດວ່າ ອົບພະຍົບຂ້າມນ້ຳຂອງອອກຈາກປະເທດໃນສະໄໝນັ້ນ ແມ່ນສັດຕູນຳເບີໜຶ່ງຂອງພັກປະຊາຊົນປະຕິວັດລາວ. ອັນນີ້ແມ່ນຄວາມຈິງ. ຂ້າພະເຈົ້າເປັນນັກຮຽນ, ຂ້າພະເຈົ້າເປັນນັກສຶກສາ, ຂ້າພະເຈົ້າໄດ້ຮ່ຳ, ຂ້າພະເຈົ້າໄດ້ຮຽນ. ອັນນີ້ແມ່ນເຂົາສອນ. ດັ່ງນັ້ນ ຢາກເຜີຍແຜ່ໂຕນີ້ ໃຫ້ໄປຫາຄົນລາວທົ່ວປະເທດ. ຢາກຄືນໄປກໍໄປ, ຂ້າພະເຈົ້າບໍ່ໄດ້ຕິ, ບໍ່ໄດ້ຫ້າມ, ບໍ່ໄດ້ສັ່ງ, ບໍ່ໄດ້ຮັກຜູ້ໃດ. ມາບັດນີ້ ຄົນລາວອົບພະຍົບມາໄດ້ 40 50 ປີລະ, ມີລູກ, ມີເຕົ້າ, ມີວຽກ, ມີການ, ມີເຮືອນ, ມີຊານ, ເສດຖະກິດດີ. ຄັນຊິທຽບໃສ່ຄົນທຳມະດາຢູ່ປະເທດທຸກກໍແມ່ນດີຫັ້ນລະ ຄົນລາວ ມາຕົກຢູ່ປະເທດ ໂດຍສະເພາະຢູ່ອາເມລິການີ້ ເຮົາເວົ້າຢູ່ອາເມລິກາ ເພາະອາເມລິກາເປັນປະເທດຂອງຂ້າພະເຈົ້າ. ດີ ຄົນລາວດີ ເຖິງບໍ່ມີການ ລັດຖະບານລ້ຽງ ເຫຼືອກິນຄືເກົ່າ. ຜູ້ໃດມີການ ກໍໄດ້ເຫຼືອກິນຄືເກົ່າ ໄປສະແດງວ່າພໍດີ. ແຕ່ຈຳພວກຄົນລາວນີ້ ມີຫຼາຍຄົນ ຂ້າພະເຈົ້າບໍ່ໄດ້ຕິ ຄຶດຮອດພໍ່ ຄຶດຮອດແມ່ ຄຶດຮອດບ້ານ ຄຶດຮອດເມືອງ ຄຶດຮອດຮົ້ວຮອດສວນ ຄຶດຮອດເຮືອນຮອດຊານ ຮອດປະເທດລາວ ກັບຄືນໄປຢາມ ພາກັນກັບຄືນໄປຢາມປະເທດລາວ ຢາມພີ່ຢາມນ້ອງ. ແລ້ວລັດຖະບານລາວນີ້ ຫຼືວ່າພັກລັດນີ້ ສອນໃຫ້ຄົນລາວໝົດທົ່ວປະເທດປັດຈຸບັນ ເວົ້າປັດຈຸບັນໂລດ ເອີ້ນຄົນລາວນອກນີ້ແບບພວກຂ້າພະເຈົ້ານີ້ ໝົດໂລກນີ້ລະ ບໍ່ວ່າແຕ່ໄປແຕ່ປະເທດໃດ. ພີ່ນ້ອງຮູ້ບໍ່ ເຂົາເອີ້ນວ່າຈັ່ງໃດ? ຄົນຕ່າງປະເທດ. ເຂົາຫຼຽວເຫັນເຮົາເດ້ ຄົນລາວນອກນີ້ເຂົ້າໄປປະເທດລາວ ໂຕປະຊາຊົນຫັ້ນລະເອີ້ນນະ ເພາະເຂົາຖືກສ່ຽມສອນມາຈາກລັດຖະບານ. ອັນນັ້ນແມ່ນຄົນຕ່າງປະເທດ ລາວນອກ ເຂົ້າມາທ່ອງທ່ຽວ ເຂົ້າມາຢາມ. ແຕ່ຈຳພວກປະຊາຊົນຢູ່ພາຍໃນປະເທດລາວ ເອີ້ນຄົນຈີນ ແລະ ຄົນຫວຽດນາມ ອ້າຍນ້ອງຈີນ ອ້າຍນ້ອງຫວຽດ. ໂຕນີ້ຢາກໃຫ້ຄົນລາວນອກມີສະຕິ. ສຳລັບຂ້າພະເຈົ້າຮັບບໍ່ໄດ້ ເພາະລາວດ້ວຍກັນ ເປັນຫຍັງເຫັນພວກເຮົາໄປຊ່ອຍໄປເຫຼືອ ບໍ່ໄດ້ໄປຂໍທານກິນໄດ້ບໍ່? ລາວຢູ່ອາເມລິກາເຂົ້າໄປປະເທດລາວບໍ່ເຄີຍໄປຂໍທານກິນດອກ ມີແຕ່ໄປຊ່ອຍເຫຼືອ ຊ່ອຍພີ່ຊ່ອຍນ້ອງ ຊ່ອຍວັດ ຊ່ອຍສັງຄົມ. ແຕ່ພວກເຈົ້າເອງ ໝາຍເຖິງລັດຖະບານ ສ່ຽມສອນລູກຫຼານລາວ ຜູ້ເກີດໃໝ່ໃຫຍ່ລຸນ ພ້ອມທັງປະຊາຊົນລາວ ຜູ້ເຖົ້າຜູ້ແກ່ໝົດທຸກຄົນ ຢູ່ພາຍໃນປະເທດ ເອີ້ນພວກເຮົາຄົນຕ່າງປະເທດ. ບາດຄົນຕ່າງປະເທດແທ້ ຄົນຈີນ ຄົນຫວຽດ ພວກເຈົ້າພາກັນເອີ້ນວ່າ ອ້າຍນ້ອງຈີນ ອ້າຍນ້ອງຫວຽດ. ໂຕນັ້ນມັນບໍ່ແມ່ນອ້າຍນ້ອງກັນ ລາວໃນລາວນອກນີ້ນະ ຄັນຊິເວົ້ານະ. ຍ້ອນໃຜ? ຍ້ອນພວກເຈົ້າຢູ່ພາຍໃນປະເທດເອງ ເປັນຜູ້ສັ່ງພວກເຮົາ ເປັນຜູ້ຢາກຂ້າຢາກຟັນ ບໍ່ລືມສິ່ງທີ່ຜ່ານມາ ພວກເຈົ້າບໍ່ເຄີຍລືມ ຫວັງຂ້າ ຫວັງຟັນ ຫວັງຕົ້ມ ຫວັງຕຸນໄປຕະຫຼອດ. ນັບຕັ້ງແຕ່ປະຊາຊົນປັດຈຸບັນນີ້ຄືກັນ ເຫັນຄົນລາວນອກເຂົ້າໄປອ່ານກິນເຂົາ ອ່ານຕົ້ມເຂົາ ອ່ານກິນເງິນເຂົາ ອ່ານຂ້າ ອ່ານຟັນ. ຜູ້ຍິງກະອ່ານຍົວະເອົາຜູ້ເຖົ້າຜູ້ຊາຍໄປ. ອັນນີ້ຄວາມຈິງເດ້. ໂອ້ ລຸງເອີຍ ອາວເອີຍ ອ້າຍເອີຍ ຊອກຜົວໃຫ້ແດ່. ເອົາຜົວອາຍຸ 60 ຫາ 70 ປາຍປີເດີ. ແຕ່ວ່າຜູ້ເວົ້າຫັ້ນອາຍຸ 30 ປາຍປີ 40 ປີ. ຜູ້ຫົວອ່ອນກໍໄປຟັງຄວາມເຂົາ. ຄັນຊິວ່າຫົວອ່ອນກໍແມ່ນ, ຄັນຊິວ່າຄວາມດີກໍແມ່ນ. ລາວນອກນີ້ດີ, ດີໂພດ. ກໍເລີຍເຂົ້າໄປຖືກເຂົາເອົາລັດເອົາປຽບ. ບໍ່ດີ. ຄົນລາວດ້ວຍກັນ. ລາວນອກບໍ່ເຄີຍເຂົ້າໄປໄລ່ຂ້າໄລ່ຟັນ ຍຶດດິນຍຶດດອນ ຂຸດຫົວເລົາເກົາຫົວຫຍ້າ ເອົາບໍ່ເງິນບໍ່ຄຳ ໄປເອົາຍຶດດິນຍຶດດອນຜູ້ໃດ. ບໍ່ໄດ້ໄປເອົາລັດເອົາປຽບ. ມີຕັ້ງແຕ່ໄປຊ່ອຍໄປເຫຼືອ. ແຕ່ພວກເຈົ້າໝົດທຸກຄົນຢູ່ພາຍໃນປະເທດ, ບໍ່ແມ່ນໝົດທຸກຄົນ ພີ່ນ້ອງ ຂໍໂທດ, ຫຼາຍເປີເຊັນຢູ່ພາຍໃນປະເທດ ໃຈດຳອຳມະຫິດ. ເຫັນຄົນດີເປັນຄົນຊົ່ວ, ເຫັນຄົນຊົ່ວເປັນຄົນດີ. ລາວກັບລາວຢູ່ພາຍໃນປະເທດກໍຂ້າກັນຕີກັນປ້ອຍກັນດ່າ. ຄົນລາວເຮັດຫຍັງໜ້ອຍດຽວໜຶ່ງ ຕຳຫຼວດກອງຫຼອນໄລ່ຂ້າໄລ່ຟັນ ຈັບມາຄືຕົວສັດນີ້ ປ້ອມມາຫັນໃຈຈົນຊິບໍ່ໄດ້. ຖ້າຄົນຈີນຄົນຫວຽດເຮັດຜິດ ພວກເຈົ້າຢືນຕາຂາວຢູ່ ມືນເບິ່ງ. ແຕ່ຄົນລາວດ້ວຍກັນ ພວກເຈົ້າຂ້າກັນ ພວກເຈົ້າຕີກັນ ພວກເຈົ້າດ່າກັນ ພວກເຈົ້າປ້ອຍກັນ. ພວກເຈົ້າຢູ່ພາຍໃນປະເທດຫັ້ນລະ ຍ້ອນພັກລັດສ່ຽມສອນ. ລັດທິຄອມມິວນິດເຂົາບໍ່ເຊື່ອໃຈຜູ້ໃດ. ເຂົາຍົວະພໍ່ສັ່ງລູກ, ເຂົາຍົວະພໍ່ສັ່ງແມ່, ເຂົາຍົວະອ້າຍສັ່ງນ້ອງ, ເຂົາຍົວະປະຊາຊົນ ແລະ ປະຊາຊົນບ້ານໃກ້ເຮືອນຄຽງສັ່ງກັນ. ແນມກັນ ຍາດກັນຈັ່ງໄດ້ຕົວເດັ່ນ. ຄັນບໍ່ເຮັດແລ້ວໄປຟ້ອງການຈັດຕັ້ງ ແລ້ວໄປກຸມໄປຈັບລາວກັບລາວດ້ວຍກັນ ບໍ່ດີ. ຟັງຄັກໆ ຂ້າພະເຈົ້າບໍ່ໄດ້ໂຈມຕີ ຂ້າພະເຈົ້າຢາກໃຫ້ພວກເຈົ້າເປີດຫູເປີດຕາ ເພາະພວກເຈົ້າໝົດຊາດເປັນຄົນລ້າຫຼັງ. ເອົ້າ ປອ ຂ້ອຍກໍຫຼາຍເດ້ຢູ່ໃນປະເທດໃດ໋ ແມ່ນ ປອ ຫຼາຍ ແຕ່ວ່າໃຊ້ການບໍ່ໄດ້. ປອ ປະລິນຍາເອກ ແປວ່າເປັນດັອກເຕີ ໝົດເທົ່ານັ້ນລະ ຮຽນສູງ ບ້ານໃດກໍມີ ເມືອງໃດກໍມີ ມີຕັ້ງແຕ່ ປອ ກັບ ປອ ແຕ່ໃຊ້ການບໍ່ໄດ້. ຕົນເອງເປັນ ປອ ໂອ້ ກໍໄດ້ເຮັດວຽກນຳນັກຊ່ຽວຊານຈີນ ນັກຊ່ຽວຊານຫວຽດນາມ ສະແດງວ່າພວກເຈົ້າ ປອ ຈອມປອມ. ຂ້ອຍເວົ້າໄດ້ ເພາະຂ້ອຍຢາກໃຫ້ພວກເຈົ້າຕື່ນ. ຂ້ອຍຮັກພວກເຈົ້າ ຂ້ອຍຈຶ່ງມາກ້າປາກກ້າເວົ້າ. ຄັນຂ້ອຍຢາກຊັງພວກເຈົ້າຫັ້ນນະ ຂ້ອຍມິດຢູ່ ຂ້ອຍຖ້າຫົວຂວັນ ລາວຕາຂາວ ລາວໂງ່. ແຕ່ຂ້ອຍບໍ່ເຮັດ ເພາະຂ້ອຍຮັກຊາດລາວ ຂ້ອຍຮັກ ແລະ ນັບຖືພວກເຈົ້າໝົດທຸກຄົນ. ຂ້ອຍຈະເວົ້າຈຸດອ່ອນ ເພື່ອໃຫ້ພວກເຈົ້າແກ້ໄຂ. ອັນໃດກໍອ່ອນຢູ່ພາຍໃນປະເທດ. ປັດຈຸບັນລັດຖະບານຈຶ່ງວ່າວິ່ງເຕັ້ນມາຫາພວກລາວນອກນີ້. ຖ້າລັດຖະບານລາວ ພັກປະຊາຊົນປະຕິວັດລາວນີ້ນະ ຮັ່ງມີດີໄດ້ ປະເທດລາວເປັນປະເທດຈະເລີນຮຸ່ງເຮືອງເຫຼືອງເຫຼື້ອມແບບເພິ່ນເວົ້ານະ, ພວກເຈົ້າບໍ່ໄດ້ມາເບິ່ງໜ້າພວກຂ້ອຍດອກ. ມີຕັ້ງແຕ່ພວກເຈົ້າທີ່ເວົ້າໃສ່ ອັນນີ້ພວກເຈົ້າໄປບໍ່ໄດ້ລະ. ໜີ້ສິນກໍຫັນໃຈຊິບໍ່ໄດ້ລະ. ພວກເຈົ້າຈັ່ງເຫັນໜ້າ ປວ ແບກໜ້າປະຊາຊົນ 7 ລ້ານຄົນຫັ້ນມາ ມາເອາະເຍາະ ມາຫົວຍິ້ມໃສ່ ແຕ່ຫົວໃຈພວກເຈົ້າເປັນໝາກເດື່ອ. ໝາຍເຖິງວ່າເຈົ້າມາປາກຫວານຊື່ໆ ແຕ່ຫົວໃຈເຈົ້າສູນວືດໆໆໆຢູ່. ເຫັນພວກເຮົາເປັນສັດຕູ ເຫັນພວກເຮົາບໍ່ແມ່ນຄົນລາວ ເຫັນພວກເຮົານີ້ສ່ຳກັບຂີ້ເຫຍື້ອກັບຕາພວກເຈົ້າ. ເປັນຫຍັງຂ້າພະເຈົ້າຈຶ່ງເວົ້າໄດ້? ຖ້າລັດຖະບານລາວຢາກດີຫວາ? ຢາກດີບໍ່? ຢາກດີກັບລາວນອກບໍ່? ຄັນຢາກດີນີ້ບໍ່ຍາກ ບໍ່ຈຳເປັນຊິໃຫ້ປະທານປະເທດ ຊິໃຫ້ນາຍົກລັດຖະມົນຕີແລ່ນມານົບ ແລ່ນມາຮ້ອງຂໍດອກ ບໍ່ຈຳເປັນ ເພາະລາວນອກເຂົາຮັກຊາດຢູ່ແລ້ວ ເຂົາຄົນດີ. ແຕ່ພວກເຈົ້າເອງເປັນຜະເດັດການ ພວກເຈົ້າຕັດມືພວກເຈົ້າ ພວກເຈົ້າຕັດແຂນພວກເຈົ້າ ງ່າຍໆ ເປີດປະຊາທິປະໄຕ ເປີດເສລີ ເອົາສັນຊາດໃຫ້ຄົນລາວໝົດທົ່ວໂລກນີ້ ໃຫ້ເປັນສັນຊາດລາວ ຮັບເອົາເຂົາໃຫ້ມີສອງສັນຊາດ ແບບປະເທດອື່ນນັ້ນເຂົາເຮັດໝົດ. ຍີ່ປຸ່ນກໍເຕັມ ເກົາຫຼີໃຕ້ກໍເຕັມ. ຄົນເຂົາຢູ່ພີ້ ມາໃຫຍ່ຢູ່ພີ້ ເຂົາຮຽນຄວາມຮູ້ຄວາມສະຫຼາດ ແລ້ວເຂົາກັບໄປປະເທດເຂົາ. ບໍ່ວ່າຍີ່ປຸ່ນ ບໍ່ວ່າໃສກໍຢ່າ ນັບຕັ້ງແຕ່ຈີນກໍຄືກັນ. ລູກສາວສີຈິ້ນຜິງມາຈົບໂຮງຮຽນຢູ່ແປ້ວບ້ານຂ້າພະເຈົ້ານີ້ Harvard University ມາຈົບຢູ່ນີ້. ເປັນຫຍັງ? ເພາະຊາວຕາເວັນຕົກ ໂດຍສະເພາະອາເມລິກາ ເຂົາຈະເລີນ. ຜູ້ໃດເຂົາກໍຢາກເຂົ້າມາ ຜູ້ໃດກໍຢາກມາຮ່ຳຮຽນຄວາມຮູ້. ແຕ່ລັດຖະບານລາວບໍ່ເຮັດ ເພາະຢ້ານຕົນເອງຕົກອຳນາດ. ຢ້ານ ກົວ ແລະ ບໍ່ເຮັດເພື່ອຊາດ. ເອົາ citizen ເອົາສັນຊາດໃຫ້ຄົນລາວຢູ່ອາເມລິກາ ຢູ່ຝຣັ່ງ ອັງກິດ ຢູ່ໃສກໍຢ່າ ທົ່ວໂລກນີ້ ໃຫ້ເຂົາມີສິດມີສຽງ. ເຂົາເຂົ້າໄປປະເທດລາວ ໃຫ້ເຂົາເປັນປະຊາຊົນລາວຜູ້ໜຶ່ງເຕັມປ່ຽມ ບໍ່ເອົາລັດ ບໍ່ເອົາປຽບເຂົາ. ປ່ຽນແປງນະໂຍບາຍການເມືອງ ໃຫ້ມີຫຼາຍພັກ ໃຫ້ມີຫຼາຍພວກ ໃຫ້ມີຫຼາຍການເມືອງ ເພາະວ່າແຕ່ລະການເມືອງ ແຕ່ລະພັກເຮັດເພື່ອຊາດ ໝາຍເຖິງວ່າເຮັດເພື່ອປະຊາຊົນ 7 ລ້ານຄົນ. ພ ວກເຈົ້າປັດຈຸບັນ ພວກເຈົ້າບໍ່ເຮັດແນວນັ້ນ. ພັກດຽວ ພັກປະຊາຊົນປະຕິວັດລາວ ຕ້ອງໃຫຍ່ ຕ້ອງເກັ່ງ ຕ້ອງຈັບ ຕ້ອງກຸມ ຕ້ອງຂົ່ມເຫງ ຕ້ອງເອົາອຳນາດມາໃນກຳມືຂອງຕົນເອງ. ພໍ່ຕາຍແລ້ວໃຫ້ລູກ ລູກຕາຍແລ້ວໃຫ້ຫຼານ ຫຼານຕາຍແລ້ວໃຫ້ຕໍ່ໆໆໆໄປ. ນີ້ແມ່ນຂໍ້ຜິດພາດ. ຖ້າພວກເຈົ້າເອົາສັນຊາດໃຫ້ຄົນລາວໝົດທຸກຄົນ ໃຫ້ຄົນລາວມີສິດມີສຽງ ແລ່ນແຂ່ງກັນເປັນເຈົ້າເມືອງເຈົ້າແຂວງ ເປັນຜູ້ແທນ ເປັນອັນໃດກໍຢ່າ ຄົນລາວໝົດໂລກນີ້ລະ ເພາະເຂົາເປັນສັນຊາດລາວ. ໃນເວລານັ້ນ ປະເທດລາວຊິຈະເລີນ ເພາະຫຼາຍພັກຫຼາຍພວກ. ຖ້າຫຼາຍພັກຫຼາຍພວກ ຫຼາຍການເມືອງ ບໍ່ມີນັກການເມືອງຜູ້ໃດກ້າກິນເງິນ ບໍ່ມີນັກການເມືອງກ້າໂກງຊາດ ມັນບໍ່ມີ. ຖ້າມີພັກນັ້ນໂກງເງິນ ຫຼືວ່າຖືກຈີນຈ້າງ ເຂົາໄລ່ອອກ ເຂົາຈັບ ເຂົາຂຶ້ນສານ. ດັ່ງນັ້ນ ເຮັດໃຫ້ລັດຖະບານເປັນຄົນຊື່ສັດສຸດຈະລິດ. ຖ້າເຈົ້າບໍ່ຊື່ສັດສຸດຈະລິດ ປະຊາຊົນຈະບໍ່ເລືອກເອົາເຈົ້າ. ຫຼາຍພັກການເມືອງ ປະຊາຊົນຢູ່ທາງເລືອກເອົາ. ປະຊາຊົນຢູ່ທາງເລືອກ ໂອ້ ທ່ານນັ້ນທ່ານນີ້ ປະຫວັດຂອງເພິ່ນເປັນຈັ່ງໃດ ລູກໃຜຫຼານໃຜ ການສຶກສາສ່ຳໃດ ເຄີຍເປັນໂຈນຫວາ ຫຼືວ່າເຄີຍເປັນຄົນດີຫວາ ນຳຊາດໄດ້ບໍ່ ເຊື່ອໝັ້ນບໍ່ ຫຼືວ່າມືຖືສາກປາກຖືສິນແບບລັດຖະບານປັດຈຸບັນ. ມັນເປັນແນວນັ້ນ. ດັ່ງນັ້ນ ຖ້າພັກລັດ ລັດຖະບານລາວປັດຈຸບັນຫັ້ນນະ ຄັນວ່າຄຶດເຫັນຊາດ ຄຶດເຫັນປະຊາຊົນນະ ພວກເຈົ້າ ໝາຍເຖິງປະທານປະເທດ ແລະ ນາຍົກ ບໍ່ຈຳເປັນຊິຂີ່ຍົນມາຂໍນຳຄົນລາວເຂົ້າໄປດອກ. ຄົນລາວນອກເຂົາຮັກຊາດຢູ່ແລ້ວ ລູກຫຼານເຂົາຫັ້ນນະ. ວ່າຕັ້ງແຕ່ປະເທດລາວເປັນປະຊາທິປະໄຕ ເຂົາຂີ່ຍົນໄປເອງ ເຂົາໄປຊ່ອຍເອງ. ຄວາມຮູ້ຄວາມສະຫຼາດຂອງເຂົາ ຄົນຕ່າງຊາດ ຄົນຕ່າງປະເທດ ໂດຍສະເພາະລູກຫຼານຢູ່ໃນອາເມລິການີ້ ເຂົາສ່ຳກັບຂັ້ນໂລກເຂົາ. ເຂົ້າໄປລາວປຶບ ລູກຄົນລາວມີຈັກແສນ ຈົບຈາກຝຣັ່ງ ຈົບຈາກການາດາ ຈົບຈາກອາເມລິກາ ຈົບຈາກອົດສະຕາລີ ຈົບຈາກເຢຍລະມັນ ຈົບຈາກອາເຢນຕິນາ ເຂົ້າໄປໂຮມກັນສ້າງສາພັດທະນາປະເທດຊາດ. ແລ້ວເຫດຜົນຕົວໃດຊິໃຫ້ຊາດທຸກ? ມັນບໍ່ມີທາງດອກ. ປະເທດລາວຄົນພຽງ 7 ລ້ານຄົນ ນ້ອຍກວ່າແຂວງໜຶ່ງຂອງເຂົາ. ດັ່ງນັ້ນ ລັດຖະບານ ພັກ ແລະ ລັດ ພັກປະຊາຊົນປະຕິວັດລາວ ທອງລຸນ ສີສຸລິດ ສອນໄຊ ສີພັນດອນ ປ່ຽນ ຍຸບພັກຄອມມິວນິດ ຫຼືວ່າສັງຄົມນິຍົມເນົ່າເປື່ອຍນີ້ ຍຸບຖິ້ມ. ມັນເຮັດໃຫ້ປະເທດຊາດຮຸ່ງເຮືອງ ສີວິໄລ ລ່າຊ້າ ໝາຍເຖິງວ່າມັນບໍ່ຮຸ່ງເຮືອງ. ຖ້າພວກເຈົ້າຍຸບ ແລ້ວກໍປະກາດຢູ່ພາຍໃນປະເທດພຸ້ນ ໃຫ້ຄົນລາວນອກເປັນສັນຊາດລາວໄດ້ເດີ ຜູ້ໃດຢາກໄດ້ລະມາອາພລາຍເອົາເບາະ ຫຼືວ່າເຮັດນັ້ນເຮັດນີ້ ຂຽນຄຳຮ້ອງມາເບາະ ຫຼືວ່າໄປຫາທູດເບາະ ຈັ່ງໃດ ແລ້ວພວກເຈົ້າຈະມີສິດມີສຽງ. ພວກເຮົາລັດຖະບານປັດຈຸບັນກຳລັງຈະເຊົານຳຊາດບໍ່ໄດ້ ເພາະພວກເຮົານຳມາໄດ້ 50 ປີແລ້ວ ຊາດບໍ່ໄປມາໃສ ເສຍໝົດທຸກແນວ. ບໍ່ມີແນວໃດຈັກແນວ ນັບແຕ່ການສຶກສາ ເສຍໝົດ ເສຍ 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 ຍ້ອນພວກເຮົາ. ອັນນີ້ໃຫ້ລັດຖະບານລາວກ້າປາກກ້າເວົ້າ ກ້າປ່ຽນແປງ. ແລ້ວລາວນອກ ຜູ້ເຂົາສະຫຼາດອາດຮູ້ ຜູ້ເຂົາມີສິດມີສຽງ ເຂົາຈະໄປນຳເອງ ເຂົາຈະໄປແລ່ນຫາສຽງ ໃຫ້ປະຊາຊົນ 7 ລ້ານຄົນຢູ່ພາຍໃນປະເທດ ເປັນຜູ້ເລືອກຜູ້ນຳເຂົາ. ຜູ້ແທນເຈົ້າເມືອງເຈົ້າແຂວງ ລັດຖະມົນຕີນັ້ນລັດຖະມົນຕີນີ້ ປະທານປະເທດບໍ ຫຼືວ່ານາຍົກລັດຖະມົນຕີ ໃຫ້ປະຊາຊົນມີສິດ ເພາະເຂົາຈະເລືອກເອົາລັດຖະບານມາຮັບໃຊ້ປະຊາຊົນ. ປັດຈຸບັນພວກເຈົ້າປະຊາຊົນບໍ່ໄດ້ເລືອກ ພວກເຈົ້າເລີຍບໍ່ໄດ້ຮັບໃຊ້ປະຊາຊົນ ເພາະພວກເຈົ້າບໍ່ເຫັນປະຊາຊົນເປັນໃຫຍ່ ເພາະພວກເຈົ້າ ປະຊາຊົນນັ້ນບໍ່ໄດ້ເລືອກພວກເຈົ້າ ພວກເຈົ້າກໍໄດ້ເປັນນາຍຄືເກົ່າ. ດັ່ງນັ້ນພວກເຈົ້າຈະເບິ່ງຂ້າມປະຊາຊົນ. ເບິ່ງຊາດດູບັດນີ້ ຕິດໜີ້ໝູ່ເທົ່າໃດ ທຸກຍາກສ່ຳໃດ ຄັນໂຮງຮຽນຍັງເປັນ ຝາກໍບໍ່ທັນມີ ເພດານກໍບໍ່ທັນມີ ພື້ນກໍຍັງເປັນນ້ຳຈຶ້ມໆຢູ່ ຄືໝູ່ບໍ່? ບໍ່ຄື. ດັ່ງນັ້ນພີ່ນ້ອງ ທ່ານພັກລັດ ຂ້າພະເຈົ້າບໍ່ໄດ້ໃຈຮ້າຍ, ແຕ່ຂ້າພະເຈົ້າເວົ້າໃຫ້ມັນມີຈຸດ ເພື່ອຢາກໃຫ້ຄົນລາວເຂົ້າໃຈ. ຖ້າພວກລັດຖະບານເຂົ້າໃຈ, ແນ່ນອນປະຊາຊົນພາຍໃນປະເທດເຂົາຈະສະໜັບສະໜູນໃຫ້ພວກເຈົ້ານີ້ຢຸດໃນການນຳພາຊາດ, ເພາະມັນເປັນໄປບໍ່ໄດ້ແລ້ວ. ດ້ວຍຄວາມຫວັງດີ, ຂ້າພະເຈົ້າຈຶ່ງສະເໜີໃຫ້ລັດຖະບານນັ້ນເປີດກວ້າງເອົາຄົນລາວນອກນີ້ເປັນສັນຊາດລາວ ແລະ ເອົາສິດເອົາສຽງໃຫ້ເຂົາ ສ່ຳກັບເຂົາເປັນຄົນລາວຜູ້ໜຶ່ງ ເພື່ອໄປນຳພາຊາດ, ບໍ່ແມ່ນນຳພານາມສະກຸນເຂົາ, ບໍ່ແມ່ນນຳພາອີ່ພໍ່ອີ່ແມ່ເຂົາ, ມັນບໍ່ແມ່ນແນວນັ້ນ. ນຳພາຊາດ 7 ລ້ານຄົນຢູ່ພາຍໃນປະເທດ. ອັນນີ້ຈະແມ່ນລັດຖະບານທີ່ຖືກຕ້ອງ ແລະ ສົມກັບວ່າເປັນລັດຖະບານທີ່ໄດ້ເລືອກຕັ້ງມາຈາກປະຊາຊົນ. ອັນນີ້ຝາກໄປເຖິງລັດຖະບານ. ພີ່ນ້ອງເບິ່ງຄລິບນຳກັນ ແລ້ວມາຄິດເຖິງຄຳຂ້າພະເຈົ້ານີ້ທີ່ຝາກໄປວ່າ ຖ້າລັດຖະບານດີ, ຖ້າລັດຖະບານຕ້ອງການລາວນອກໄປຊ່ອຍໄປເຫຼືອຫັ້ນນະ, ບໍ່ຈຳເປັນຊິມາຫາສຽງ, ບໍ່ຈຳເປັນຊິມາຂີ່ຍົນມາດອກ. ປ່ຽນລັດຖະບານໃຫ້ມີຫຼາຍການເມືອງຢູ່ພາຍໃນປະເທດ, ແລ້ວລາວນອກນີ້ຈະເຂົ້າໄປເອງ, ເຂົາໄປສະເໜີເອງ, ເຂົາຈະໄປນຳພາຊາດ, ເຂົາຈະໄປໃຫ້ປະຊາຊົນເລືອກເອົາ. ອັນນີ້ເບິ່ງຄລິບນຳກັນເດີພີ່ນ້ອງເດີ, ແລ້ວຈຶ່ງຕັດສິນໃຈເອງ, ເພາະພວກເຈົ້າໝົດທຸກຄົນຢູ່ພາຍໃນປະເທດເປັນເຈົ້າຂອງປະເທດ. ຂ້າພະເຈົ້າບໍ່ແມ່ນນັກການເມືອງອີກ, ບໍ່ແມ່ນນັກການເມືອງ, ບໍ່ແມ່ນນັກຂ່າວ, ແຕ່ເປັນປະຊາຊົນຜູ້ທີ່ກ້າປາກກ້າເວົ້າ, ກ້າເວົ້າເຖິງຄວາມຍຸຕິທຳ ແລະ ທ່ຽງທຳ ແລະ ຖືກຕ້ອງ ເພື່ອເປັນກະບອກສຽງໃຫ້ຄົນລາວທົ່ວໂລກ, ໂດຍສະເພາະພີ່ນ້ອງຢູ່ພາຍໃນປະເທດ. ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ. ສະບາຍດີ. ແລະ ກ້ວຍໜ້າມະຫາປະເທດຊາດ ທີ່ເປັນບ້ານເກີດເມືອງນອນຂອງຕົນ ເພື່ອຮ່ວມກັນສ້າງສາພັດທະນາປະເທດຊາດ ເທົ່າທີ່ມີເງື່ອນໄຂ ແລະ ຄວາມສາມາດຂອງແຕ່ລະຄົນ ເພື່ອຮ່ວມກັນກັບປະຊາຊົນພາຍໃນປະເທດ ສ້າງສາປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງສືບຕໍ່ໄປ. ກົດໝາຍແນວລາວສ້າງຊາດ ສະບັບປີ 2018 ໄດ້ກຳນົດວຽກງານແນວໂຮມຕໍ່ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດດັ່ງນີ້: ຊຸກຍູ້ຄົນລາວທີ່ອາໄສຢູ່ຕ່າງປະເທດໃຫ້ສາມັກຄີ ຊ່ວຍເຫຼືອຊຶ່ງກັນແລະກັນ, ເຄົາລົບ ແລະ ປະຕິບັດກົດໝາຍຂອງປະເທດທີ່ຕົນອາໄສຢູ່. ການເຕົ້າໂຮມຄວາມສາມັກຄີຄົນລາວຢູ່ຕ່າງປະເທດ ແລະ ຄົນຕ່າງປະເທດທີ່ດຳລົງຊີວິດຢູ່ ສປປ ລາວ. ປຸກລະດົມຂົນຂວາຍຄົນລາວຢູ່ຕ່າງປະເທດ ໃຫ້ຫັນໜ້າກັບຄືນສູ່ປະເທດຊາດ ບ້ານເກີດເມືອງນອນຂອງຕົນ ໂດຍຜ່ານຮູບແບບການທູດປະຊາຊົນ, ສ້າງຄວາມເຊື່ອໝັ້ນ, ເຂົ້າອົກເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສາມາດດຶງດູດກຳລັງແຮງມາປະກອບສ່ວນເຂົ້າໃນການສ້າງສາພັດທະນາ ແລະ ການແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ. ອັນພົ້ນເດັ່ນແມ່ນໄດ້ຈັດຕັ້ງການພົບປະຄົນລາວຢູ່ຕ່າງປະເທດຄັ້ງປະຖົມມະລຶກ, ຕ້ອນຮັບຄະນະຜູ້ແທນພີ່ນ້ອງຄົນລາວຢູ່ຕ່າງປະເທດ ມາຮ່ວມສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ຂອງເຮົາຄົບຮອບ 50 ປີ. ພ້ອມນັ້ນ, ພີ່ນ້ອງຄົນລາວທີ່ດຳລົງຊີວິດຢູ່ຕ່າງປະເທດ ກໍໄດ້ປະກອບສ່ວນຊ່ວຍເຫຼືອ ສ້າງຫໍພັກໃຫ້ຄູ ແລະ ນັກຮຽນ, ມອບຜ້າຫົ່ມ, ເຄື່ອງກັນໜາວ ແລະ ອຸປະກອນການສຶກສາ, ມອບເຄື່ອງຊ່ວຍເຫຼືອຜູ້ທຸກຍາກ ແລະ ຊ່ວຍຜູ້ປະສົບໄພນ້ຳຖ້ວມ ແລະ ອື່ນໆ. ໄດ້ຄົ້ນຄວ້າສ້າງຕັ້ງສະໂມສອນພີ່ນ້ອງລາວຢູ່ຕ່າງປະເທດ ທີ່ກັບມາດຳລົງຊີວິດຢູ່ ສປປ ລາວ. ຄົນຕ່າງປະເທດທີ່ອາໄສ ແລະ ທຳມາຫາກິນຢູ່ລາວ ໄດ້ປະກອບສ່ວນທາງດ້ານທຶນຮອນ, ສະຕິປັນຍາ, ເຫື່ອແຮງເຂົ້າໃນການພັດທະນາປະເທດຊາດ, ຄິດເປັນມູນຄ່າຫຼາຍຕື້ກີບ ແລະ ສ້າງຄວາມສາມັກຄີຮັກແພງກັບປະຊາຊົນລາວ, ທັງເຄົາລົບຮີດຄອງປະເພນີອັນດີງາມຂອງຊາດລາວ ແລະ ລະບຽບກົດໝາຍຂອງລັດຖະບານ.